ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການເຜີຍແຜ່ຊີວິດວັດທະນະທຳ. ຂ້າພະເຈົ້າ ພິລະວັນ ຄຳຟອງ. ທ່ານຜູ້ຊົມ, ມື້ນີ້ທາງລາຍການຂອງພວກເຮົາຂໍນຳສະເໜີກ່ຽວກັບປະເພນີບຸນພະທາດເຂົ້າເປືອກ ບ້ານໃຫຍ່ນາຈະເລີນ ເມືອງສັງທອງ ນະຄອນຫຼວງວຽງຈັນ. ທ່ານຜູ້ຊົມອາດຈະຄຸ້ນຫູ ຫຼື ບໍ່ຄຸ້ນຫູກ່ຽວກັບບຸນດັ່ງກ່າວ. ສະນັ້ນ ທາງລາຍການຂອງພວກເຮົາໃນອາທິດນີ້ຈະນຳສະເໜີກ່ຽວກັບລາຍລະອຽດປະຫວັດຄວາມເປັນມາຂອງບຸນດັ່ງກ່າວ, ເຊິ່ງຈະເປັນແນວໃດນັ້ນ ຂໍເຊີນທ່ານຕິດຕາມຮັບຊົມພ້ອມໆກັນເລີຍ. ປະເພນີບຸນພະທາດເຂົ້າເປືອກຂອງຊາວບ້ານໃຫຍ່ນາຈະເລີນ. ບ້ານໃຫຍ່ນາຈະເລີນແມ່ນພື້ນຖານການປະຕິວັດ, ແມ່ນຖິ່ນຖານກຳເນີດຂອງນັກຮົບວິລະຊົນສີທອງ ແລະ ນັກຮົບແຂງຂັນ. ປະຊາຊົນມີມູນເຊື້ອພິລະອາດຫານ, ມີມູນເຊື້ອດຸໝັ່ນ, ມີນ້ຳໃຈຮັກຊາດອັນສູງສົ່ງ, ມີຄວາມອົງອາດກ້າຫານ, ມີຄວາມສາມັກຄີສູງ, ຖືເອົາການປູກຝັງລ້ຽງສັດ, ເຮັດຫັດຖະກຳເປັນອາຊີບຫຼັກ. ບ້ານມີທ່າແຮງບົ່ມຊ້ອນ ແລະ ເງື່ອນໄຂພັດທະນາທາງດ້ານເສດຖະກິດສັງຄົມຫຼາຍດ້ານ ເຊັ່ນ ພື້ນທີ່ທຳການຜະລິດກວ້າງຂວາງ, ມີສາຍນ້ຳທີ່ບໍ່ເຫືອດແຫ້ງ, ມີຊັບໃນດິນ, ມີປ່າໄມ້, ບວກກັບປະຊາຊົນມີຄວາມດຸໝັ່ນ, ຊື່ສັດ ແລະ ຈົງຮັກພັກດີຕໍ່ລະບອບສັງຄົມນິຍົມຢ່າງໜັກແໜ້ນ. ບ້ານໃຫຍ່ນາຈະເລີນຫ່າງຈາກຕົວເມືອງສັງທອງ 17 ກິໂລແມັດ, ມີຊາຍແດນຕິດຈອດແຕ່ລະເຂດດັ່ງນີ້: ທິດເໜືອຕິດກັບບ້ານເຕົ່າໄຫ, ທິດໃຕ້ຕິດກັບບ້ານນາຕານ, ທິດຕາເວັນອອກຕິດກັບບ້ານຫອຍປັງ, ທິດຕາເວັນຕົກຕິດກັບໜອງບົວ. ບ້ານໃຫຍ່ນາຈະເລີນມີອົງການຈັດຕັ້ງບ້ານປະກອບມີນາຍບ້ານ, ຮອງນາຍບ້ານ, ລວມມີຄະນະຫ້າທ່ານ, ມີຫ້າໜ່ວຍງານ, ມີພົນລະເມືອງທັງໝົດ 1098 ຄົນ, ຍິງ 647 ຄົນ, ຖືສາສະໜາພຸດ, ມີສອງຊົນເຜົ່າຄື ເຜົ່າລາວ 97 ສ່ວນຮ້ອຍ, ເຜົ່າກຶມມຸ 3 ສ່ວນຮ້ອຍ, ມີເນື້ອທີ່ທັງໝົດ 2658 ເຮັກຕາ, ຄວາມໜາແໜ້ນສະເລ່ຍ 2.42 ເຮັກຕາຕໍ່ຄົນ, ເນື້ອທີ່ດິນກະສິກຳ 1850 ເຮັກຕາ, ເນື້ອທີ່ດິນປູກຝັງ 46 ເຮັກຕາ, ເນື້ອທີ່ດິນລວມບ້ານ 762 ເຮັກຕາ, ມີ 26 ໜ່ວຍ, ມີ 299 ຫຼັງຄາເຮືອນ, ມີ 269 ຄອບຄົວ. ເພື່ອສ້າງໃຫ້ບ້ານໃຫຍ່ນາຈະເລີນກາຍເປັນບ້ານຕົວແບບທາງດ້ານວັດທະນະທຳທີ່ແທ້ຈິງ, ຕ້ອງກຳນົດວັດທະນະທຳທີ່ປິ່ນອ້ອມ, ໂດຍອີງໃສ່ມາດຖານເຄື່ອນໄຂຂອງບ້ານວັດທະນະທຳ, ເອົາໃຈໃສ່ສຶກສາອົບຮົມເຮັດໃຫ້ປະຊາຊົນພາຍໃນບ້ານ ເຫັນໄດ້ຄວາມຈຳເປັນຂອງການສ້າງບ້ານຕົວແບບວັດທະນະທຳ, ຕ້ອງຖືເອົາແບບແຜນດຳລົງຊີວິດວັດທະນະທຳໃໝ່ທີ່ສົດໃສ, ຕ້ອງຊຸກຍູ້ກິດຈະກຳວັດທະນະທຳໃນດ້ານຕ່າງໆໃຫ້ເປັນລະບົບ ແລະ ຄອບຄົວຕົວແບບທາງດ້ານວັດທະນະທຳ, ຂຸດຄົ້ນທ່າແຮງບົ່ມຊ້ອນຂອງອົງການຈັດຕັ້ງສັງຄົມ ເພື່ອປະກອບສ່ວນທຶນຮອນບຳລຸງພຸດທະສາສະໜາ. ສາສະໜາພຸດເປັນສາສະໜາໜຶ່ງໃນບັນດາສາສະໜາທັງຫຼາຍຢູ່ໃນໂລກ, ໂດຍມີຫຼັກພະທຳຄຳສອນເປັນສິ່ງຢືນຢັນ ເພື່ອໃຫ້ປະຊາຊົນກາບໄຫວ້ບູຊາ. ນອກຈາກການໃຊ້ຈິດຕະສາດອັນເປັນຍຸດໂທບາຍ ໃຫ້ຄົນສະໄໝຄັ້ງພຸດທະການ ໄດ້ຫັນມາສູ່ຄວາມສະເໝີພາບ, ບໍ່ເລືອກເວັ້ນສະຖານະຕຳແໜ່ງ, ເພາະການກະທຳ ບໍ່ວ່າຈະເປັນຄວາມດີ, ຄວາມຊົ່ວ ແມ່ນມີຄວາມສະເໝີພາບກັນທີ່ສຸດ, ເຊິ່ງໃຜໆກໍເຮັດໄດ້ ແລະ ສົ່ງຜົນກະທົບໃຫ້ແກ່ສັງຄົມ ບໍ່ວ່າຈະເປັນທາງດ້ານບວກ ຫຼື ດ້ານລົບ. ສະນັ້ນ, ພຸດທະອົງຈຶ່ງສອນໃຫ້ຄົນເຮົາປະຕິບັດດີ, ມີຄຸນສົມບັດ ແລະ ມີມາລະຍາດໃນສັງຄົມ. ຄວາມເຊື່ອທາງສາສະໜາ ແມ່ນເອກະລັກໜຶ່ງຂອງປະຊາຊົນບັນດາເຜົ່າ, ບໍ່ວ່າຈະເປັນການເຊື່ອຖືສາສະໜາພຸດ, ສາສະໜາພາມ, ຜີ ແລະ ອື່ນໆ. ເພື່ອເປັນການສ້າງຄວາມດີ ແລະ ບຳລຸງພຸດທະສາສະໜາໃຫ້ປະຊາຊົນພາຍໃນບ້ານ, ທັງໝົດຈຶ່ງໄດ້ຮ່ວມຈິດຮ່ວມໃຈກັນ ຕັ້ງບຸນພະທາຍເຂົ້າເປືອກຂຶ້ນ ໃນວັນທີ 12 ເດືອນ 2 2017 ທີ່ວັດບ້ານໃຫຍ່ນາຈະເລີນ. ເຂົ້າຮ່ວມພິທີງານມີທ່ານເຈົ້າເມືອງ ເມືອງສັງທອງ ພ້ອມຄະນະ, ທ່ານ ພັນທະນາສອນ ພິນພັກດີ ຮອງຫົວໜ້າກົມວັດທະນະທຳມະຫາຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພ້ອມພະນັກງານວິຊາການຈາກສູນກາງນະຄອນຫຼວງວຽງຈັນ ແລະ ພາຍໃນເມືອງສັງທອງອີກຈຳນວນໜຶ່ງ. ນອກນັ້ນກໍຍັງມີນາຍບ້ານ ພ້ອມເຖົ້າແກ່ແນວໂຮມ ແລະ ອົງການຈັດຕັ້ງທຸກພາກສ່ວນພາຍໃນບ້ານ. ພິທີໄດ້ເລີ່ມຕົ້ນຈາກການເຕົ້າໂຮມແຫ່ງສັດທາ ຂອງພໍ່ແມ່ປະຊາຊົນຊາວບ້ານ, ອຳນາດການປົກຄອງເມືອງ ແລະ ແຂກທີ່ຖືກເຊີນ, ພ້ອມພາກັນນຳເອົາເຂົ້າມາໂຮມກັນ ແລະ ເຮັດຕົ້ນໂພເງິນໂພຄຳ ຫຼື ເຮັດກັນ ເພື່ອແຫ່ໄປຖວາຍວັດ. ພໍຂະບວນແຫ່ຕົ້ນໂພເງິນໂພຄຳໄປຮອດປະຕູທາງເຂົ້າວັດ, ກໍໄດ້ແຫ່ອ້ອມວັດສາມຮອບ. ໃນເວລາທີ່ຍ່າງອ້ອມວັດນັ້ນ ກໍມີສຽງດົນຕີ ສະຫຼັບກັບສຽງຮ້ອງລຳທຳເພງຂອງພໍ່ແມ່ປະຊາຊົນ. ສ່ວນພະສົງກໍໄດ້ອອກມາຕີກອງ, ເຊິ່ງສະແດງການກ່າວເຕືອນຕ້ອນຮັບຂະບວນແຫ່ກັນຂອງພໍ່ແມ່ປະຊາຊົນ. ພາຍຫຼັງແຫ່ກັນອ້ອມວັດຄົບສາມຮອບແລ້ວ, ກໍໄດ້ເອົາໄປຖວາຍວັດ. ຕໍ່ຈາກນັ້ນພິທີທາງສາສະໜາ ເຊິ່ງເລີ່ມຕົ້ນດ້ວຍຂະບວນໄຫວ້ພະຮັບສິນ, ກ່າວຄຳຖວາຍສັງຄະທານ. ຫຼັງຈາກພິທີທາງສາສະໜາສິ້ນສຸດລົງ, ທາງຄະນະຈັດຕັ້ງງານບຸນ ກໍໄດ້ເຊີນແຂກໄປຊົມລານເຂົ້າຈຳລອງ ທີ່ມີກອງເຂົ້າເປືອກທີ່ຍັງບໍ່ທັນຕີ, ຄາດ, ໄຖ, ແອກ, ກອງເຂົ້າເປືອກທີ່ຟາດແລ້ວ, ມີຖຽງນາ ລັກສະນະເປັນຕູບມຸງດ້ວຍຫຍ້າຄາໄວ້ເປັນບ່ອນພັກເຊົາ, ມີສະຖານທີ່ຕາກເຂົ້າໃນເວລາທີ່ຕີແລ້ວ, ຫວີຂະໜາດໃຫຍ່ເພື່ອໃຊ້ຫວີເຂົ້າທີ່ຕີແລ້ວ ກ່ອນນຳໄປຕາກແດດ, ໄມ້ຕີເຂົ້າ ໃຊ້ໄວ້ສຳລັບຮັດເອົາມັດເຂົ້າເພື່ອນຳໄປຕີໃສ່ໄມ້ ເພື່ອໃຫ້ເຂົ້າຫຼຸດອອກຈາກຮວງ. ທີ່ລານເຂົ້າ, ແຂກທີ່ເຂົ້າຮ່ວມຊົມ ຍັງໄດ້ສະແດງການຟາດເຂົ້າ, ຫວີເຂົ້າ ແລະ ຫາບເຂົ້າຕາມພື້ນເມືອງລາວ. ມັນຊິບໍ່ຫຼຸດຫວາ? ບໍ່ແມ່ນໄດ້ເບິ່ງ ເຮັດແນວອ່ອນເດີ. ກ່ອນອື່ນກໍຂໍນັບຖືຮັກແພງຍາດຕິພີ່ນ້ອງ. ໂອ້ ບຸນພະທາຍເຂົ້າເດືອນສາມເພັງນີ້ ຖືວ່າທຸກໆປີ ປະຊາຊົນບ້ານຂອງບ້ານໃຫຍ່ນາຈະເລີນນີ້ ເຄີຍປະສົບການມາເຮັດມາຕະຫຼອດ ເຊັ່ນພໍ່ເຊັ່ນແມ່ ປູ່ເຢີຍ່າເຢີ ທີ່ໄດ້ເຄີຍເຮັດມາແຕ່ບູຮານສະຖານະການຕ່າງໆ ແລະ ປັດ ປັດຈຸບັນດຽວນີ້ກໍຍັງ ເຖິງປັດຈຸບັນນີ້ກໍຍັງປະຕິບັດຕາມຮີດຄອງປະເພນີ ຕາມຮີດຄອງປະເພນີຂອງບ້ານເຮົາ ບໍ່ໄດ້ລະຮີດໝອງ ບໍ່ໄດ້ລະຂອງເຊົ່າແມ່ນຫຍັງທັງໝົດເດ້. ແລະ ບັດນີ້ພວກເຮົານຳພາຍາດຕິພີ່ນ້ອງ ເຖົ້າແກ່ແນວໂຮມ ທຸກອົງການຈັດຕັ້ງ ຈຶ່ງໄດ້ພ້ອມກັນມາເຮັດບຸນປະທາຍເຂົ້າ ສະເຫຼີມສະຫຼອງປີຄົບຮອບທຸກໆປີເດືອນສາມເພັງ ບໍ່ໄດ້ຂາດແຕ່ລະປີ. ຈັ່ງຊັ້ນລະແມ່ນກໍ ໂອ້ ຂໍເຊີນຊວນຍາດຕິພີ່ນ້ອງ ພໍ່ແມ່ເຖົ້າແກ່ ອົງການຈັດຕັ້ງ ພ້ອມພຽງຮຽງໜ້າທຳບຸນທຳທານເປັນສິລິມົງຄຸນ ໃຫ້ແກ່ບ້ານໃຫຍ່ນາຈະເລີນນີ້ ເປັນສິ່ງທີ່ວ່າຢູ່ກຸ້ມຊຸ່ມເຢັນຕະຫຼອດໄປ. ປະທາຍເຂົ້າເປືອກກໍແມ່ນການເຮັດບຸນອີກຢ່າງໜຶ່ງ ໂດຍນຳເອົາເຂົ້າເປືອກໄປຖວາຍວັດ ແທນທີ່ຈະເອົາເງິນ ຫຼື ຄຳ ດັ່ງທີ່ເຄີຍປະຕິບັດ, ເພາະວິຖີຊີວິດຂອງຊາວນາບໍ່ມີຊັບສິນມາຖວາຍໃຫ້ວັດ, ແຕ່ມີສິ່ງທີ່ຫາໄດ້ງ່າຍໆກໍຄືເຂົ້າ. ສ່ວນເຂົ້າທີ່ເອົາໄປຖວາຍວັດນັ້ນ, ທາງວັດກໍຈະນຳໄປຂາຍ ເພື່ອນຳເອົາເງິນມາທະນຸບຳລຸງພະພຸດທະສາສະໜາ. ກ່ຽວກັບລາຍລະອຽດປະຫວັດຄວາມເປັນມາຂອງບຸນດັ່ງກ່າວ, ນອກຈາກການລຳລຶກເຖິງບຸນຄຸນຂອງເຂົ້າແລ້ວ, ຍັງເປັນການຮັກສາຮີດຄອງປະເພນີວັດທະນະທຳຂອງຊາດລາວໄວ້. ທ່ານຜູ້ຊົມ, ເນື້ອໃນລາຍລະອຽດ ແລະ ພາບບັນຍາກາດຍັງບໍ່ໝົດພຽງເທົ່ານັ້ນ, ແຕ່ຕອນນີ້ຕ້ອງຂໍເຊີນທ່ານໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ, ແລ້ວກັບມາພົບກັນໃໝ່ໃນໄລຍະຕໍ່ໄປ.